ສິ່ງທີ່ດີໆສຳລັບປີ 2018 ແລະ ເປັນສິ່ງທີ່ບໍ່ດີ ເປັນສິ່ງອັນທີ່ບໍ່ດີໃນຄອບຄົວເຮົາ ໃນຊີວິດເຮົາ ມີອັນໃດທີ່ຂາດຕົກບົກຜ່ອງໃນປີ 2018 ຫວນຄືນເບິ່ງວ່າອາດເປັນໜຶ່ງ ອັນນັ້ນສອງ ອັນນັ້ນສາມ ອັນນັ້ນ ເຮົາຮູ້ແລ້ວວ່າອັນໃດມັນບໍ່ດີທີ່ເຮັດໃຫ້ເຮົາໃນປີ 2018 ກໍຂໍໃຫ້ທ່ານນະປ່ອຍປະລະເລີຍມັນໄປ ຖິ້ມໄປ ປ່ອຍໄປນຳປີເກົ່າ ປີ 2018 ເດີ. ໃນປີ 2018 ອັນໃດທີ່ມັນບໍ່ດີ ເຮັດໃຫ້ຊີວິດອິນຊີຂອງເຮົາມີຄວາມຫຍຸ້ງຍາກ ສັບສົນ ວຸ່ນວາຍ ເຮົາປ່ອຍໄປ ໝົດໄປໃນປີ 2018 ຫຼືວ່າປົງໄປ. ແຕ່ສິ່ງໃດທີ່ວ່າມັນດີໆ ເຮັດໃຫ້ຄອບຄົວຂອງເຮົານັ້ນ ເຮົາເຮັດລົງໄປແລ້ວ ທຳໃຫ້ຄອບຄົວເຮົາມີຄວາມອົບອຸ່ນ. ເຮົາເຮັດລົງໄປແລ້ວ ເຮົາທຳລົງໄປແລ້ວ ເຮັດໃຫ້ຈິດໃຈຂອງເຮົາມີຄວາມເບີກບານ ມ່ວນຊື່ນ ລື່ນເລີງ. ນີ້ ເຮົາພະຍາຍາມຮັກສາເກັບກຳເອົາຕົວນັ້ນ ມາສືບຕໍ່ດຳເນີນໃຫ້ເຊື່ອມເຂົ້າມາໃສ່ໃນປີ 2019 ໃນປີ 2019 ໃນປີ 2019 ເອົາມາເຊື່ອມເຂົ້າກັນ. ການທຳບຸນຂອງເຮົາໃນໜຶ່ງປີຜ່ານມາ ອອກຕົນຍາດໂຍມເຄີຍທຳບຸນທຳທານມາແລ້ວ ຕັກບາດຈັນນາ ບຸນກຸສົນເຮົາກໍເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນມາ. ບໍ່ວ່າບຸນອັນໃດເຮົາກໍໄດ້ເຮັດ ເຮົາກໍໄດ້ທຳ ແລະ ເອົາມາຕື່ມໃສ່ ເອົາມາຕໍ່ໃສ່ໃນປີ 2019 ເຮົາກໍດຳເນີນຊີວິດອິນຊີຂອງເຮົາໃນເບື້ອງຕົ້ນ ດ້ວຍການທຳບຸນ ເອົາບຸນມາຕໍ່ກັບບຸນ ເອົາບຸນໃນປີ 2018 ມາຕໍ່ເຂົ້າກັບບຸນ 2019 ໃນການດຳເນີນຊີວິດຂອງເຮົາໃນປີ 2019 ອັນເປັນກິດຈະກຳທີ່ພວກເຮົາທຳດີໃນເບື້ອງຕົ້ນ. ຖ້າເຮົາທຳດີໃນເບື້ອງຕົ້ນແລ້ວ ແລະ ທ່າມກາງເຮົາກໍພະຍາຍາມທຳດີໄປ, ແຕ່ໃນທ່າມປາຍເຮົາກໍພະຍາຍາມທຳດີໄປເລື້ອຍໆ ແລ້ວບຸນກຸສົນຂອງເຮົາ ຄວາມດີຂອງເຮົາທັງສາມໄລຍະນີ້ ມັນກໍຈະດີໄປໃນການດຳລົງຊີວິດຂອງເຮົາ. ກ່ອນເຮົາຈະດີໄປໄດ້ ກ່ອນອື່ນເຮົາຕ້ອງມີສິນ ເຮົາຕ້ອງມີສິນ ເຮົາຕ້ອງມີທຳ ເຮົາຕ້ອງມີຄວາມຫິລິ. ຫິລິຄືຄວາມລະອາຍ ລະອາຍຫຍັງ? ລະອາຍແກ່ໃຈ ລະອາຍແກ່ບາບ ລະອາຍໃນການກະທຳສິ່ງທັງຫຼາຍທັງປວງ ໃນສິ່ງທີ່ບໍ່ດີ. ອັນນັ້ນເອີ້ນວ່າຫິລິ ຄືຄວາມລະອາຍ ລະອາຍໃນການທຳບາບທັງຫຼາຍທັງປວງ. ແລ້ວເຮົາມາເອົາຄວາມງົດງາມຂອງເຮົາໃນຈິດໃນໃຈຂອງເຮົາໃຫ້ມີສິນໃຫ້ມີທຳ. ຄັນມີສິນຂຶ້ນມາແລ້ວ, ສິນກໍຄືຮັກສາບໍ່ໄດ້ຫຍັງ ອອກຕົນຍາດໂຍມ. ທັງງົດເວັ້ນຈາກການຂ້າເຂົາ, ຕີເຂົາ, ອິດສາລິດສະຍາເຂົາ, ບຽດເຂົາ, ບໍ່ຕົວະບໍ່ຕົ້ມເຂົາ, ບໍ່ລັກມົກຈົກຫໍ່ເຂົາ, ບໍ່ດື່ມໃນສິ່ງທີ່ມຶນເມົາຕໍ່ໄປ. ອັນນັ້ນກໍຖືວ່າເຮົາຮັກສາໄດ້ແລ້ວ, ເຮົາປະຕິບັດໄດ້ແລ້ວ, ເຮັດໃຫ້ຈິດໃຈຂອງເຮົາຢູ່ສະຫງົບ, ເຮັດໃຫ້ຈິດໃຈຂອງເຮົາສະບາຍ. ຈະໄປໃສມາໃສກໍມີຄວາມສະດວກສະບາຍ. ເພາະເຮົາມີສິນ, ເຮົາບໍ່ເຄີຍຂ້າຕີບີໂບຍໄປແລ້ວ, ເຮົາກໍຢູ່ດີກິນດີ. ມີຄົນຢາກຄົບຄ້າສະມາຄົມ, ມີຜູ້ໃດເຫັນກໍຢາກຮັກຢາກແພງ. ອັນນີ້ຄືລົດຊາດຂອງສິນ. ຄືລົດຊາດຂອງສິນ. ສິນຄືຫຍັງ? ສິນກໍຄືການຮັກສາກາຍ, ວາຈາ ແລະ ຈິດໃຈຂອງເຮົາໃຫ້ລຽບຮ້ອຍ. ອັນນີ້ກໍຊື່ວ່າການຮັກສາ. ແລະ ເມື່ອຮັກສາສິນແລ້ວ, ເຮົາຍັງມີການຈາຄະ ຄືການບໍລິຈາກທານ. ຄືການບໍລິຈາກທານ, ທານຈະຕຸປັດໄຈ, ໄທຍະທານ, ທານຜ້າ, ທານເຂົ້ານ້ຳໂພຊະນາອາຫານ, ທານຢາ, ທານຢາຮັກສາໂລກ, ທານເງິນຄຳກຳແກ້ວເຫຼົ່ານີ້. ອັນນີ້ເປັນວັດຖຸທານຂອງເຮົາ, ທານໄປເພື່ອໃຫ້ ທານໄປຄ້ຳຊູໃຫ້ແກ່ບັນພະບຸລຸດຂອງເຮົາ ບິດາມານດາ ປູ່ຍ່າຕາຍາຍ, ທານໄປເພື່ອເປັນບຸນເປັນກຸສົນ, ເປັນເຂົ້າເປັນນ້ຳ, ກຽມເຂົ້າໄຮ່ເຂົ້າດົງຂອງເຮົາ, ທານໄປ ນີ້ ສ້າງບຸນສ້າງກຸສົນ. ສະນັ້ນເກີດຂຶ້ນມາແລ້ວ ຕົນຍາດໂຍມ ບໍ່ມີອັນໃດທີ່ແນ່ນອນ, ຄືກັນກັບປີ ຄືກັນກັບເດືອນນີ້ແຫຼະ. ປີມັນກໍມີການໝູນວຽນປ່ຽນແປງໄປ, ວັນມັນກໍມີການປ່ຽນແປງໄປ, ຈາກວັນຈັນກໍເປັນວັນຄານ, ຈາກວັນຄານກໍເປັນວັນພຸດ, ວັນພະຫັດ, ສຸກ, ເສົາເຂົ້າໄປ, ໝູນວຽນປ່ຽນແປງໄປເລື້ອຍໆ. ມັນເປັນກົດອະນິດຈັງ ຄືຄວາມບໍ່ທ່ຽງແທ້ແນ່ນອນ. ຄືກັນກັບຮ່າງກາຍຂອງເຮົາ ຕົນຍາດໂຍມ, ຮ່າງກາຍຂອງເຮົາຄືກັນ, ເກີດຂຶ້ນມາ ແຕ່ກ່ອນກໍເປັນເດັກນ້ອຍ ເປັນເບບີ ໃຫ້ເອົາແງ່ນັ້ນກໍຂະຫຍາຍຂຶ້ນມາ ຂະຫຍາຍຂຶ້ນມາ, ຊີ້ນໜັງມັງສັງ ເບິ່ງໂນ່ນໃດກໍມັນຈົບອັນງາມ, ເຄັ່ງຕຶງບຶງບັງ, ໜ້າຕາກໍສວຍສົດງົດງາມ. ມັນກໍມີການໝູນວຽນປ່ຽນມາເປັນໄລຍະໆ, ຈາກເນື້ອໜັງສວຍສົດງົດງາມຂຶ້ນມາ ກໍເປັນໜ້າໜັງ ກໍມັນຫຸບ ມັນຫ່ຽວ ມັນແຫ້ງເຂົ້າໄປ. ຜົມເຄີຍດຳມັນກໍຂາວຂຶ້ນໄປ, ຕາເຄີຍແຈ້ງມັນກໍມືດກໍມົວຂຶ້ນໄປເດ້. ມັນມີການໝູນວຽນປ່ຽນແປງໄປ. ສະນັ້ນເຮົາຊິມາຍຶດໝັ້ນວ່າອັນໃດກໍຂອງເຮົາ ຂອງເຮົາ ເປັນໄປບໍ່ໄດ້. ສະນັ້ນຂໍໃຫ້ເຮົາ ຜູ້ໃດຍຶດໝັ້ນຫຼາຍ ແບກຫຼາຍ ຫາບຫຼາຍ ມັນແຮ່ງໜັກ, ໜັກເທົ່າໃດ ໜັກຈົນບໍ່ມີບ່ອນຢູ່. ກໍຍ້ອນຫຍັງ? ກໍຍ້ອນເຮົາບໍ່ວາງ. ເຮົາວາງໄປ ມັນກໍເບົາ ວົງໄປນຳ ເອົາໄປນຳ, ແຕ່ຢ່າສູ່ເອົາເກີນຂອບເຂດ. ເຮົາຢາກໄດ້ເກີນຂອບເຂດຫຼາຍກໍເປັນທຸກ, ຢາກມີຫຼາຍກໍເປັນທຸກ. ສະນັ້ນລວມເຂົ້າໄປແລ້ວເປັນຫຍັງມັນທຸກ? ທຸກມາຈາກໃສ? ທຸກມາຈາກການຍຶດໝັ້ນ. ທຸກມາຈາກການຍຶດໝັ້ນ, ຍຶດໝັ້ນອັນໃດກໍຕົວກູຂອງກູ. ຄຳວ່າຕົວກູຂອງກູນີ້ລະພາໃຫ້ເປັນທຸກ. ຄັນເຮົາປ່ອຍວາງມັນໄປ ມັນກໍສະບາຍ ຂອງຕົນຍາດໂຍມເດີ. ຂໍໃຫ້ທ່ານທັງຫຼາຍ ໄດ້ປີໃໝ່ຟ້າໃໝ່ມາແລ້ວ ໝົດສິ່ງທີ່ພວກເຮົາໄດ້ມາໃນປີ 2018 ທີ່ເຮົາບໍ່ປາດຖະໜາ ບໍ່ຢາກໄດ້ ຄືຫຍັງ? ມັນບໍ່ປ່ຽນແປງໄປແຕ່ປີແຕ່ເດືອນໄດ້ ອອກຕົນໂຍມ. ອາຍຸເຮົາກໍປ່ຽນແປງໄປນຳ, ບໍ່ແມ່ນປ່ຽນເຮົາບໍ່ໄດ້ ມັນໝົດໄປນຳ. ຄືອາດຕະມາພາບນີ້ ປີ 2018 ກໍໝົດໄປນຳປີໜຶ່ງແລ້ວເດ້. ຈາກ 50 ມາ 6 50 ມັນກໍຊິກ້າວເຂົ້າ 57 ແລ້ວເດ້ບັດນີ້ ໝົດໄປ. ມັນຊິເອົາໄປອີກຈັກປີລະບໍ່ຮູ້ ຊິເຮົາຊິຈະໄດ້ ຄືເຮົາໄດ້ມາແລ້ວ. ອັນນີ້ລະເອີ້ນວ່າ ຮ້ອນຍິ່ງກວ່າໄຟ ໃສຍິ່ງກວ່າແກ້ວ ບໍ່ມີແກ້ວກິນຄົນ. ຄືວັນເວລາທີ່ມັນໝູນວຽນປ່ຽນ ທີ່ມັນໝູນຂຶ້ນມາເປັນໄລຍະ ໄລຍະ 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 ໝູນຂຶ້ນມາ ໝູນຂຶ້ນມາ ກິນອາຍຸຂອງເຮົາໄປ ໂດຍເຮົາບໍ່ຄວາມຮູ້ສຶກ. ພວກຄົນຖາມກັນ ເຮີ້ຍ ໂຕໄດ້ອາຍຸຈັກປີແລ້ວ? ຜູ້ນັ້ນກໍ ໂອ້ຍ ເຮົາໄດ້ 50 ຜູ້ນີ້ກໍໄດ້ 60. ຄວາມຈິງມັນບໍ່ແມ່ນເຮົາໄດ້ ເຮົາເສຍ. ເຮົາເສຍໄປ ເຮົາເສຍໄປແລ້ວ. ສິ່ງທີ່ເຮົາຈະໄດ້ ເຮົາຈະຕໍ່ໜ້າໄປ ເຮົາຈະໄດ້ຈັກປີ. ສະນັ້ນ ອາຍຸຂອງຄົນເຮົາມັນຈະໝັ້ນຫຼືຈະຍືນ ມັນກໍຂຶ້ນນຳຕົວເຮົາຂອງຕົນຍາດໂຍມ ມັນຂຶ້ນນຳເຮົາເອງນະ. ໜຶ່ງມາເຮັດອາຍຸຍືນ ເຮົາບໍ່ຄິດວຸ່ນວາຍຫຼາຍ ເຮັດໃຫ້ຈິດໃຈຂອງເຮົາສະບາຍ ເຮົາກໍ ແລະ ນອກຈາກນັ້ນຍັງຂຶ້ນກັບການຮັກສາສຸຂະພາບເຮົາ. ຖ້າເຮົາຮັກສາສຸຂະພາບໃຫ້ດີ ສຸຂະພາບຂອງເຮົາຜິວພັນວັນນະຜ່ອງໃສ ອາຍຸກໍໝັ້ນກໍຍືນ ເຮົາບໍ່ກິນລະສະລະຊາຍ. ເຫັນບໍ່ ຄົນສ່ວນຫຼາຍອາຍຸຍືນ ທີ່ເຂົາເຈົ້າສຳພາດກໍຈະຖາມກັນ ພວກເຂົາຮັບປະທານ ໜຶ່ງ ປາ ສອງ ຜັກ ເປັນອາຫານຫຼັກ ສາມ ມາໝາກໄມ້. ພວກກິນຊີ້ນກິນໄຂ່ ບາບີຄິວດຸໄປຫຼາຍນີ້ ພວກນີ້ກໍບໍ່ປານໃດນະ. ເຂົາສຳພາດກັນ ຄົນອາເມລິກາຄືກັນນະ ຍາຍໜຶ່ງຢູ່ລາວ ຢູ່ຣອດໄອແລນ ອາຍຸລາວ 91 ປີ ລາວຍັງເປັນໄປເປັນອາຈານສອນຫຼິ້ນເທັນນິດໃຫ້ເຂົາ. ເຂົາຖາມລາວ ສຳພາດວ່າ ເປັນຫຍັງເຈົ້າອາຍຸຍືນແທ້ ເຈົ້າກິນຫຍັງ ອາຫານຫຼັກຂອງເຈົ້າ? ລາວວ່າ ຂ້ອຍຈັກຮັບປະທານ ຫຼືວ່າກິນເນື້ອຊີ້ນຫຼາຍ ຂ້ອຍພະຍາຍາມກິນຜັກກິນປາ ແລະ ສິ່ງທີ່ລາວຂາດບໍ່ໄດ້ຄືເຫຼົ້າວາຍ. ເຫຼົ້າວາຍຂອງລາວນະ ເຊົ້າຈອກໜຶ່ງ ມື້ແລງຈອກໜຶ່ງ. ລາວວ່າ ອັນນີ້ຂ້ອຍກິນມາເປັນປະຈຳ ລາວວ່າ ບໍ່ທຳລາຍຮ່າງກາຍ ລາວວ່ານະ. ອັນນີ້ມັນຂຶ້ນໄດ້. ນອກຈາກນັ້ນ ລາວພະຍາຍາມຢ່າສູ່ໄປອົດຫຼັບອົດນອນຫຼາຍ. ຄວາມຈິງແລ້ວນີ້ ຄົນເຮົາຈະນອນເວລາ 9 ໂມງ ໄລຍະ 9 ໂມງນີ້ເລີ່ມນອນໄປ ຫຼືວ່ານອນຫົວຄ່ຳ 9 ໂມງ 10 ໂມງໄປເລີ່ມນອນ 10 ໂມງກໍຍັງເດິກຢູ່ 8 ໂມງ ຫຼື 9 ໂມງນີ້ນອນໄດ້ແລ້ວ. ມື້ໜຶ່ງໃຫ້ໄດ້ 8 ຊົ່ວໂມງນະ ຢ່າຂີ້ຮ້າຍນະ. ກໍຈຳເປັນນະ ພະຍາຍາມໃຫ້ເປັນ. ນອກຈາກນັ້ນ ການກິນເຮົາກໍຕ້ອງກິນສິ່ງທີ່ສະອາດ ຜັກສາມອາງຫຍ້າ ເອົາມາຕ້ອງມາລ້າງໃຫ້ເສັດເພຍ ໃຫ້ຈົບໃຫ້ງາມ ໃຫ້ດີ ແລ້ວຈຶ່ງຮັບປະທານ. ນີ້ເຮັດໃຫ້ອາຍຸຍືນນະ ຂອງຕົນຍາດໂຍມ. ເຫັນບໍ່ ບ້ານເຮົາ ຜູ້ເຖົ້າຜູ້ແກ່ບ້ານເຮົາສະໄໝແຕ່ກີ້ ເພິ່ນເຮັດຫຍັງ ເອົາໄປເກັບເອົາຜັກຢູ່ແຄມຮົ້ວ ແລ້ວມາລ້າງໆ ເອົາໄປລວກ ເອົາເຂົ້າໜຽວມາຈ້ຳເປະກັບແຈ່ວປາແດກ ແລ້ວກໍແຮ່ງອອກ. ນອກຈາກນັ້ນຄືການອອກກຳລັງກາຍເປັນຫຼັກອີກ ອັນນີ້ກໍເຮັດໃຫ້ອາຍຸຍືນ. ສິ່ງສຳຄັນເລື່ອງບັນຫາການຄວບຄຸມໃນຊີວິດເຮົາ ໃນຊີວິດອິນຊີ ເລື່ອງແນວຄິດຂອງເຮົາເດີ. ສະນັ້ນໃນປີໃໝ່ນີ້ກໍເອົາຕົນຍາດໂຍມຂອງເຮົາມາເລີ່ມຕົ້ນດ້ວຍການທຳຄຸນງາມຄວາມດີ ຄືຕັກບາດຢາດນ້ຳ ອັນນີ້ກໍຖືວ່າໃນປີ 2019 ນີ້ ພວກເຮົາດຳເນີນເລື່ອງຄຸນງາມຄວາມດີໄປແລ້ວ ດ້ວຍເອົາບຸນເອົາກຸສົນມາເປັນທີ່ເພິ່ງ ຄືພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ແຕ່ອາດຕະມາພາບເປັນເບື້ອງຕົ້ນນັ້ນວ່າ ບໍ່ມີສິ່ງໃດເປັນທີ່ເພິ່ງ ເຮົາມີແຕ່ອາໄສພະພຸດ ພະທຳ ພະສົງເທົ່ານັ້ນເປັນທີ່ສະລະນະ ຄືເປັນທີ່ເພິ່ງຂອງພວກເຮົາ ສ່ວນຍາດໂຍມບໍ່ມີອັນໃດອັນໃດໄດ້. ແລະນອກຈາກນັ້ນ ປີໃໝ່ 2019 ນີ້ກໍຂໍໃຫ້ທຸກຄົນ ຈົ່ງພາກັນຕັ້ງຈິດຕັ້ງໃຈກະທຳບຳເພັນຕັ້ງແຕ່ສິ່ງດີໆ ໃນຄຸນງາມຄວາມດີ ມີຄວາມຮັກກັນ ມີຄວາມສາມັກຄີ ມີຄວາມຮັກແພງ ຊ່ວຍເຫຼືອເກື້ອກູນກັນ ຊ່ວຍກັນບຳລຸງອຸປະຖຳບຳລຸງບໍວອນພະພຸດທະສາສະໜາ ໃຫ້ການຄົງຮຸ່ງເຮືອງ ໃຫ້ເລື່ອງໆຂຶ້ນໄປ ເຖິງວ່າມັນຈະບໍ່ການຄົງຮຸ່ງເຮືອງ ກໍຂໍໃຫ້ເປັນວັດເປັນວາ ຂໍໃຫ້ມີບ່ອນກິນບ່ອນທານຄ້ຳຊູ ຊ່ວຍກັນອຸປະຖຳຄ້ຳຊູດູແລ. ສະນັ້ນ ອາດຕະມາພາບໃນນາມຕາງໜ້າຄະນະສົງ ໃນໂອກາດປີ 2019 ມານີ້ ກໍຂໍຖືໂອກາດນີ້ວ່າໃຫ້ພອນຍ້ອນຄືນໃຫ້ແກ່ທ່ານສາທຸຊົນຕົນຍາດໂຍມທັງຫຼາຍ ທີ່ໄດ້ພ້ອມພຽງພາກັນມາກະທຳບຳເພັນກໍ່ ແລະ ກຸສົນຜົນທານ ມີການໄຫວ້ພະຮັກສາສິນ ແລະ ໃຫ້ທານ ໄດ້ຟັງພະທຳເທດສະໜາແລ້ວໃນບັດນີ້ ຈົ່ງມາລວມກັນເປັນຕະບະອັນໜຶ່ງ ເປັນເສດຖະສັດເງິນ ເສດຖະສັດຄຳ ເສດຖະສັດທອງ ມາກຳບັງກຳຈັດປັດເປົ່າພວກເປັນເວນໄພທັງຫຼາຍອອກຈາກເນື້ອຈາກຈິດຈາກກາຍຂອງພວກຕົນຍາດໂຍມ ແລະ ຂໍໃຫ້ເສດຖະສັດດັ່ງກ່າວນັ້ນ ຈົ່ງໄດ້ມາກຳບັງປົກປັກຮັກສາຄຸ້ມຄອງພວກຕົນຍາດໂຍມ ໃຫ້ມີແຕ່ຄວາມສຸກຄວາມຈະເລີນ ນຶກຄິດແມ່ນໝາຍປາດຖະໜາສິ່ງໜຶ່ງປະການໃດ ໃນທາງທີ່ຊອບປະກອບໂດຍທາງທີ່ທຳແລ້ວ ກໍຂໍໃຫ້ໄດ້ສຳເລັດ ສຳເລັດດັ່ງມຸ່ງມາດປາດຖະໜາທຸກສິ່ງທຸກປະການ ແລະ ຄຳປະທານເວດສະນາມາ ກໍເຫັນສົມຄວນແກ່ເວລາ. ນິທິຕາ.